ສະບາຍດີເດີ. ໂດຍ ໂດຍ. ເອົາ ບາດນີ້ພີ່ນ້ອງເອີຍ ພ້ອມແລ້ວບໍ່? ໂດຍ. ພ້ອມແລ້ວ? ໂດຍ. ເສັກໜັກ ຈັດໜັກຈັດເຕັມ. ຕອນນີ້ກໍບ່າວຈິບກໍເດີນທາງມາຄົນດຽວ ມາຖ້າບ່າວຕູນ ພີ່ນ້ອງເນາະ. ນີ້ມານັ່ງຖ່າຍນີ້. ຄິດວ່າມານຳກັນ. ບໍ່ ລາວໃຫ້ມານີ້ກ່ອນ ມາຖ່າຍກ່ອນ ແລ້ວກໍຈັກໜ້ອຍຈຶ່ງເດີນທາງໄປນຳກັນ. ໂດຍ ເຮົາຊິຂີ່ຜູ້ດຽວ. ທຳອິດວ່ານັດກັນ ລາວວ່າມື້ນີ້ນີ້ຊິເດີນທາງກັບນ້ອງບອງເດີ ລາວວ່າ ໃຫ້ຈະຫາລົດໂລດ ເພິ່ນວ່ານະ. ພ້ອມບໍ່? ໂດຍ. ມັນຮ້ອນເດ້. ຮ້ອນບໍ່? ໂອ້ ໃສ່ເສື້ອອັນນີ້ ແຕ່ວ່າກໍດີ. ໄປທາງໃດມື້ນີ້ນະ? ບໍ່ທັນບອກ ຈັ່ງໃດ FC ຮູ້. ພຸ້ນ ບ່ອນຮ້ອນໆ ພຸ້ນ ພຸ້ນ ໄປເລີຍ ລົງທາງໃຕ້ ໃຕ້ສຸດຂອງເມືອງທ່າແຕງພຸ້ນ. ບໍ່ແມ່ນເມືອງທ່າແຕງເດ້ ກາຍໄປເລີຍ. ໄວບໍ່? ໄວ. ໄວກໍຕ້ອງໄວເນາະ. ແຕ່ວ່າເຮົາຊິໄປໃສ ໃຫ້ພໍ່ແມ່ພີ່ນ້ອງລຸ້ນໄປນຳກັນພີ່ນ້ອງເນາະ. ບ່າວເຈັບບໍ່ທັນບອກ ໃຫ້ບ່າວຕູນບອກເລີຍ. ຈັກໜ້ອຍບ່າວຕູນມາຮອດກໍໃຫ້ບ່າວຕູນບອກ. ມື້ນັ້ນເຫັນນ້ອງຮານ ນ້ອງໃຜແດ່? ນ້ອງຮານ ແລ້ວກໍເອື້ອຍສາລະເພັດ ນ້ອງສາວຂອງອ້າຍສາຍຝົນ. ນ້ອງສາລະເພັດເປັນນ້ອງສາວຫັ້ນແຫຼະ. ໂດຍ. ສອງຄົນ. ແລ້ວກໍຍັງມີອີກແບບຄອບຄົວຂອງອ້າຍຕູນຫັ້ນແຫຼະ. ອໍ ເຫັນຢູ່ ນ້ອງ ແລ້ວກໍອ້າຍ. ແຕ່ວ່າແມ່ຂອງອ້າຍຕູນເພິ່ນບໍ່ໄດ້ລົງ. ເອີ ເຂົາເອີ້ນວ່າ ນ້ອງຖືກເອີ້ນຫຍັງ ແມ່ບ່າວຕູນ? ກໍເອີ້ນແມ່. ຕົວຢ່າງ ຕົວຢ່າງເອົາກັນຫັ້ນນະ ສົມມຸດວ່າເອົາກັນ ພາສານ້ອງ ອາມາ. ອາມາຄືກັນບໍ່? ໂດຍ. ພາສາເຮົາກໍອາມາ ອີຢາ. ອາມາຢາຢາ. ແມ່ນບໍ່? ອີຢາ. ແມ່ນ ອາມາຢາຢາ. ຢາຢາ. ຄືແບບ ອາເຢກະ ອາເຢຈາຈູສ. ອາເຢຈາຈູສ. ເອື້ອຍເຈົ້າພຸ້ນ ກຳລັງຊິອາບນ້ຳ. ໄປຢູ່ໝ່ອງແດດພຸ້ນບໍ່? ຫຶ? ຢູ່ໝ່ອງແດດພຸ້ນບໍ່? ມັກໝ່ອງແດດບໍ່? ໜາວນີ້. ໄປພຸ້ນ ໄກ ເຮືອນຜູ້ໃດນີ້ເນາະ? ເຮືອນຫຼານ. ເຮືອນຫຼານ. ໂດຍ ຊິເຮັດໃໝ່ອັນນີ້. ຫຼານນ້ອງ ແຕ່ຜູ້ມີເນາະ. ຫື? ແຕ່ຜູ້ມີເນາະ. ກະຊິເວົ້າງ່າຍໆ ຄືພີ່ນ້ອງນ້ອງຫັ້ນມີ. ພີ່ນ້ອງຫັ້ນມີ. ໂດຍ. ແຕ່ວ່ານ້ອງເອງ ແຕ່ວ່ານ້ອງເອງກໍຄື ມີແລ້ວ ຢ່າງທີ່ ດຽວນີ້ ທີມງານເຫັນຫັ້ນແຫຼະ ກັບພີ່ນ້ອງໄດ້ເຫັນຫັ້ນແຫຼະ ຄອບຄົວນ້ອງກໍປະມານນັ້ນ. ເອີ ໂອ້ ພີ່ນ້ອງຂອງນ້ອງກໍຊິວ່າມີກໍ ກໍສ່ຳພໍຢູ່ພໍກິນຫັ້ນນະ. ຮູ້ຢູ່ນີ້ ລາວຊວນຂຶ້ນໄປກິນຢູ່ນີ້. ແມ່ນນັ້ນບໍ່? ເຮືອນສົມສະດາ ເປັນໝູ່ເຮົານັ້ນແຫຼະ. ສົມສະດາ. ແມ່ນ ໄປໃສກະໄປເຕະບານ ໄປນຳກັນ ໄປນອນນຳອ້າຍທຸກຄືນນະເດ້. ສົມສະດາ. ໂດຍ. ເອີ ກໍນອນເປັນໝູ່. ແມ່ນ. ໄປນອນກັບອ້າຍນ້ອງບອງ. ໂດຍ. ອ້າຍ ຫຼືວ່ານ້ອງ ນ້ອງຊາຍ? ອ້າຍ. ອ້າຍປະ? ອ້າຍ. ເກີດປີ 2000 ຫຍັງເນາະ ອາຍຸປະມານ 23 ປີນີ້ແຫຼະ 22 ປະມານ 21 ຫຼື 22. ບ່າວຕູນໄດ້ນັດແຕ່ວ່າເຮົາຊິໄປໃສ? ນັດ. ນັດແລ້ວ. ແຕ່ວ່າອ້າຍຕູນເພິ່ນຍັງບໍ່ທັນບອກວ່າໄປທາງນີ້ທາງນັ້ນ ໄປບ້ານນີ້ບ້ານນັ້ນ. ເພິ່ນມີແຕ່ວ່າໄປກັບອ້າຍ. ໄປ ຈັ່ງນັ້ນກະເຫັນຢູ່ດອກ ລົງຄລິບໃຫ້ FC ລຸ້ນ ໄປທາງໃດ? ບ່າວຕູນກັບນ້ອງບອງ ເຮົານີ້ມາແຕ່ບ້ານພຸ້ນລະ ຈັກກຳ ຢູ່ກັບນ້ອງໃໝ່ ຢູ່ກັບນ້ອງໃໝ່ ແລ້ວກະກາງຄືນກະໄປນອນເຮືອນບ່າວມິກ. ພໍດີເຮົາລືມໄປວ່າມື້ນີ້ວັນຈັນ ຄັນຮູ້ນີ້ຊິກາງຄືນກະກັບໄປເລີຍ ຊິເມືອທາງທ່າແຕງເອົາ. ແຕ່ເຮົາຄິດວ່າມື້ນີ້ເປັນວັນທິດ ກໍເລີຍເຮົານອນ ຕື່ນເຊົ້າມາ ເອົ້າ ເປັນວັນຈັນ ເຮົາກໍເລີຍເບິ່ນລົດມາເລີຍ ເພາະວ່າຊິໄປສົ່ງລົດຫຼານເພິ່ນຊິໄປໂຮງຮຽນ ກໍເລີຍທ່ຽວໄປທ່ຽວມາ ບໍ່ທັນກິນເຂົ້າຊ້ຳ ຈັກໜ້ອຍຊິອອກໄປກິນຢູ່ນອກ. ກິນເຂົ້າກິນນ້ຳແຕ່ວ່າ ກິນແລ້ວບໍ່? ຍັງ. ນ້ອງຕື່ນສວຍ ແລ້ວກະອ້າຍຕູນໂທປຸກ ຕູນໂທປຸກ ແລ້ວກະນ້ອງຕື່ນລຸກອາບນ້ຳ ຫາກະອາບນ້ຳແລ້ວ ອ້າຍກະມາ. ເຮັດຫຍັງເມື່ອວານ? ນັ່ງຫຼິ້ນນີ້ນະ. ເພາະວ່າເມື່ອຍເນາະ ຮັບໃຊ້ແຂກ. ໂດຍ. ເມື່ອຍ ບໍ່ເຈັບເຄີຍແລ້ວ ຮັບໃຊ້. ເມື່ອຄືນນີ້ກໍຢູ່ເດິກ ຕາລອຍນະ. ມີອັນນັ້ນ ອີ່ຫຍັງ ນ້ອງເບວ ນ້ອງເບວກະເມຍອິມແມ່ນຕະວະ? ໂດຍ. ແມ່ນລະວ່າອ້າຍ. ເມື່ອຄືນນີ້ນ້ອງໄປຫຼິ້ນຢູ່ເຮືອນອຳພອນ ພໍດີໝູ່ຂອງອຳພອນເພິ່ນມາ ແລ້ວກະອຳພອນຜູ້ດຽວ ເພິ່ນກໍເລີຍມາເອີ້ນນ້ອງໃຫ້ມາຢູ່ມາຫຼິ້ນນຳເປັນໝູ່. ນ້ອງກໍເລີຍມາຢູ່ເດິກ. ມີຢູ່ ເມຍຂອງໝູ່ເຮົານີ້ແຫຼະທັກມາ ມາແດ່ ເພິ່ນວ່າ ມານັ່ງຫຼິ້ນແດ່ ເພາະວ່າກາງເວັນເຮົາກໍໄປກິນຢູ່ເດ້ເຮືອນເພິ່ນ ເຮົາກໍວ່າຢ່າລະ ເຮົາບໍ່ສະດວກປານໃດ ເພິ່ນວ່າ ມາ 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 ມາເຕັ້ນປາຕີ້. ແຕ່ເຮົານີ້ບໍ່ແມ່ນສາຍປາຕີ້ ມັນກໍເລີຍກໍຢ່າລະ ບໍ່ເປັນຫຍັງ. ນ້ອງກໍມີແຕ່ວ່າໄປນັ່ງຊື່ໆຫັ້ນແຫຼະ ແບບວ່າອີ່ຕົນອຳພອນເພິ່ນຊິເມືອກະ ມັນບໍ່ດີປານໃດ ເພາະວ່າອຳພອນເພິ່ນກະບອກບໍ່ໃຫ້ເມືອຫັ້ນນະ ໃຫ້ຢູ່. ຢູ່ເປັນໝູ່. ໃຫ້ຢູ່ເປັນໝູ່ຈົນໝູ່ກັບຫັ້ນແຫຼະ ກໍເລີຍຢູ່ນຳ. ດີແລ້ວ ບາງທີມື້ໜ້ານ້ອງອີກ ອຳພອນກໍຢູ່ອີກ ຊ່ອຍໆກັນນະ. ບໍ່ມີວົງເນາະ ບຸນບ້ານ ເນາະ ບໍ່ມີ. ເປັນຫຍັງຄືບໍ່ເອົາວົງ? ເຂົາບໍ່ໃຫ້ເຂົ້າບໍ່ ຫຼືວ່າຈັ່ງໃດ? ມັນຕ້ອງມີນະ ຜູ້ຢາກຫາລາຍໄດ້. ມັນກະມີຜູ້ຢາກຫາລາຍໄດ້ກະ ແຕ່ວ່າເດີ່ນນີ້ຕິ ເດີ່ນນ້ອຍ. ໃຜວ່າເດີ່ນນ້ອຍ? ບໍ່ກວ້າງ ນີ້ ຕັ້ງໄດ້ແລ້ວບໍ່ສ່ຳນັ້ນ? ໄດ້. ມັນບໍ່ໄດ້. ບໍ່ໄດ້ຈັ່ງໃດ? ຖ້າສົມມຸດຢູ່ບ່ອນນັ້ນ ນີ້ ບ່ອນ ເບິ່ງ ໂຊລາ ເຊວຫັ້ນ ຕັ້ງວົງ. ບໍ່ ນີ້ ແຕ່ເຊົ້ານີ້ ແຕ່ເຊົ້ານີ້ໄປພຸ້ນ ແຕ່ພຸ້ນ ຮອດເຮືອນຫຼັງນັ້ນ ວົງ ພຸ້ນເລີຍ. ບໍ່ກໍເດີ່ນພຸ້ນ ວອນເລບອນນີ້ ແຕ່ນີ້ພຸ້ນໄປພຸ້ນ ເຈົ້າຊິນັ່ງໄດ້ບໍ່? ນີ້ເອົາຕາຂ່າຍອອກ ນີ້ເອົາຕາຂ່າຍອອກ ນີ້ ຕັ້ງແຕ່ກົກຕະກົບນີ້ ມັນແຄບ. ເດີ່ນບ້ານເຮົາບໍ່ຮອດສ່ຳນີ້. ຮອດ. ເອົາ ບໍ່ຮອດ. ເດີ່ນບ້ານອ້າຍກວ້າງກວ່າ. ບໍ່ແມ່ນຢູ່ໂຮງຮຽນເດ້ ຢູ່ບ້ານທີ່ເຂົາເຄີຍຕັ້ງ. ຢູ່ສາລະກວນແມ່ນບໍ່? ແມ່ນ. ເຫັນແລ້ວ. ເອີ້ນສາລະກວນວ່າບ້ານເຮົາ ບໍ່ແມ່ນ. ກະເອີ້ນສາລະກວນຕາມທີ່ປະເພນີ. ບໍ່ ເຮົາຕ່າງຫ້ອງການ. ເອີ ຂອງຫ້ອງການບໍ່? ຫ້ອງການເລີຍ ເຮົາບໍ່ມີສາລະກວນ. ໂດຍ ຫ້ອງການບ້ານນີ້ ຕົວຢ່າງວ່າມີວຽກມີງານກະ ໂອ້ຍ ມາແລ້ວ ໂອ້ຍ ບ່າວຕູນກັບບ່າວນົງ ພີ່ນ້ອງເອີຍ. ເມື່ອວານນີ້ນັດກັນວ່າຊິຕາມໄປ ມິດ ພິດຈີລີ ບັດສຸດທ້າຍໄປເຫັນຄລິບ ໂອ້ ມີພາລະກິດເຊີໄພຣສ໌ ໄດ້ເທົ່າໃດເມື່ອວານ? ໄດ້ຫຍັງ? ໄດ້ເງິນ. ເງິນຄ່າຫຍັງ? ເອີ ອີຫຍັງເມື່ອວານທີ່ບ່າວຝົນໄປມອບ? 10 ລ້ານ. ເອີ ໂອ້ ນີ້ແຫຼະ ສະບາຍດີເດີ ເລກຊິອອກມື້ແລງ ສະບາຍດີເດີ ຫຼໍ່ເນາະ ຄືກັນເລີຍ ເສື້ອສຳນັດກັນ ຊົງສີກັນ. ອໍ ສະບາຍດີເດີ ພີ່ນ້ອງເອີຍ ພ້ອມແລ້ວບໍ່? ສະບາຍດີເດີອ້າຍເດີ. ຈັ່ງໃດມື້ວານ? ເມື່ອວານນີ້ໄປສາມຄົນ. ບໍ່ ເປັນຫຍັງ? ບ່າວມິກກັບບ່າວຊາຍ ໄປສາມຄົນ. ຄືເຂົ້າໄປ ແມ່ນ ດີແລ້ວ ທາງອ້າຍກໍບໍ່ທັນເດ້ວ່າ ເດີນທາງ ໂອ້ ຮ້ອນ. ໄປ ໂອ້ ບໍ່ແຈ້ງ. ເຈົ້າຊິເຂົ້າໄປພຸ້ນຕິ? ໄປໃສ? ເຂົ້າໄປ ບ້ານທົ່ງຫວາຍກ່ອນ. ແມ່ນໆ ເຂົ້າໄປບ້ານທົ່ງຫວາຍກ່ອນ. ບໍ່ເຫັນ ໄປທາງໃດກໍບໍ່ເຫັນ. ອະໄລເນາະ ກ້ອງເຮົາ. ເຄື່ອງ ເຄື່ອງຫຍັງ? ເຄື່ອງແຈກ. ບໍ່ໄດ້ໄປທາງນັ້ນ ໄປແຈກທາງນັ້ນເລີຍ. ພ້ອມແລ້ວບໍ່? ໄປລຸຍ ພານ້ອງບອງໄປ. ພໍນ້ອງ ຖາມນີ້ແຫຼະ ພ້ອມຫຼືບໍ່ພ້ອມ? ທີມງານກໍພ້ອມສະເໝີແຫຼະເນາະ. ຄັນບໍ່ພ້ອມກໍໄປທຸກມື້. ແຕ່ເຮົາບໍ່ທັນບອກເລີຍວ່າເຮົາຊິໄປໃສ. ນ້ອງຮູ້ແລ້ວ. ຮູ້ຫຼືບໍ່? ຮູ້ແລ້ວ. ໂອ້ຍ ເພິ່ນຖາມໄປໃສອ້າຍ ເຮົາກໍບໍ່ຮູ້ວ່າໄປໃສ. ແຕ່ວ່ານ້ອງເພິ່ນວ່າພ້ອມແລ້ວ ແຕ່ວ່າອາກາດຮ້ອນນັ້ນຕິບັນຫາມັນ. ໜ້າໄໝ້ເບິດບາດນີ້. ຊິອັນນີ້ແຜດປາກນີ້. ໂອ້ຍ ບໍ່ເຫັນຮຸ່ງບໍ່? ບໍ່ເຫັນ. ບໍ່ວ່າເດ້ ປານນັ້ນບໍ່? ບໍ່ເຫັນ ດຳເລີຍ. ຈະຖ່າຍນະ ເຫັນເປັນດຳໆ ນີ້ ບໍ່ເຫັນນີ້. ເອີເນາະ ດຳເລີຍ. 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 ຄັນບໍ່ຕັ້ງກ້ອງຈັ່ງຊີ້ ໄດ້ໃສ່ເບິ່ງລອງ. ຄືເກົ່າຫັ້ນນະ ໜ້ອຍໜຶ່ງ. ໃສ່ເບິ່ງ ດຳ. ເອີ ທາງນີ້ ເຈົ້າກໍຢືນທາງນີ້ ເອົ້າ ນີ້ ຈະໄປຢືນທາງພຸ້ນມັນກໍດຳ. ອໍ ຢືນເລີຍທາງນີ້ມັນກໍ ແສງເນາະ. ມັນພຸ້ນເດ້. ໂອ້ ຂ້າຄົນອີ່ຫຼີ ຄົນກໍ ຕົວຈິງກໍຄືວ່າພໍເບິ່ງຢູ່ນະ. ກ້ອງມັນບໍ່ໄດ້ຕິ ບັນຫາມັນ. ກໍໄປເບິ່ງໃນກ້ອງກໍງາມ ແຕ່ວ່າຄືໂທລະສັບເຮົາໄປເບິ່ງກໍງາມ. ແມ່ນ. ບໍ່ເປັນຫຍັງ ເບິ່ງຫຍັງ ເບິ່ງ ບັດລົງນີ້ງາມເດ້. ງາມ. ງາມ. ແມ່ນບໍ່? ມັນແລ້ວແຕ່ເຮົາ ໂທລະສັບໜ່ວຍນັ້ນເຂົາເບິ່ງ ລຸ້ນດີມັນກໍຊິງາມ ມັນບໍ່ໄດ້ກ່ຽວວ່າກ້ອງ. ໄປ. ໂອເຄ ໄປເອົາເຄື່ອງກ່ອນ ພໍດີໄປທາງນັ້ນເອົາໄປແຈກເລີຍ. ນີ້ຕົວສ່ຳນີ້ແລ້ວຈ້ະ. ເຄື່ອງແຕ່ດົນແລ້ວ. ຮະ? ບໍ່ ນີ້ 12. ເຈົ້າອີກຫ້ອງໜຶ່ງຊື້ໄປ ໄດ້ບໍ່? ເຈົ້າໄດ້ບໍ່? ວ່າຂອງນ້ອງໄປທາງຫຼັງ. ເອີ ກໍສ່ຳນີ້ແຫຼະ. ສ່ຳນີ້ຄືກັນ ໃນເຮືອນໃຫຍ່ສ່ຳນີ້ຄືກັນ. ແຕ່ບໍ່ ແປດເອີ ຫົກ ຫົກໜຶ່ງ ໄດ້ 4 ແມັດ. ໂອ້ຍ 3 ແມັດ 5 ປະມານນັ້ນເດ້. ລູກໄປໃສຕໍ່ມື້ນີ້ ບໍ່ເຈັບ? ທົ່ງຫວາຍ ກໍໄປນຳກັນນັ້ນແຫຼະ ທົ່ງຫວາຍກ່ອນ. ຫວາຍ ໄປນັ້ນກ່ອນ ໜອງນ້ຳພົນນັ້ນ. ຊິໄປມອບເງິນໃຫ້ນ້ອງເດີມ. ເດີມພຸ້ນບໍ່? ເງິນຢູທູບນະ ແຕ່ດົນແລ້ວ ແຕ່ວ່າເຮົາບໍ່ມີເວລາ ເຮົາແຊັດຫານ້ອງເພິ່ນ. ຊິບໍ່ເອົາບັນຊີຮຽບຮ້ອຍ? ຫຶ? ບໍ່ມີບັນຊີບໍ່? ມີ. ແຕ່ເຮົາຢາກໄປມອບ ແຕ່ວ່ານ້ອງເພິ່ນວ່າໂອນເລີຍ ໂອນເລີຍ. ຢາກໄດ້ໄວໆເນາະ ໃຊ້ແມ່ນບໍ່? ຈັ່ງວ່າ ໃຊ້ຈ່າຍຫຍັງກໍມີແຕ່ເອົາບັນຊີເພິ່ນງ່າຍໆ ສະບາຍ ໂອນໄປໃຫ້ປຶບ ປຶບ. ມີແຕ່ວ່ານັ່ງຄຸຍ ນັ່ງຄຸຍກ່ອນເດີ ດຽວຊິໄປເອົາເຄື່ອງກັບນ້ອງບອງກ່ອນ. ໂດຍ. ເຄື່ອງແຈກໂຕນຳອ້າຍນົງມື້ນັ້ນນະ ມັນດົນແລ້ວບໍ່ໄດ້ແຈກ. ແມ່ນ. ທຳອິດວ່າຊິແຈກຢູ່ໃນບ້ານນີ້ ແຕ່ວ່າຢູ່ໃນບ້ານນີ້ ທີມງານເຮົາເຄີຍແຈກແລ້ວນະ ກັບໄອ້ຕຽງຫັ້ນນະ ໄປແຈກແລ້ວ. ບັດນີ້ມີໂອກາດໄປທາງນັ້ນ ກໍໄປແຈກທາງນັ້ນດີກວ່າ. ເອົາໃຫ້ນ້ອງນີ້ເດ້ ໄປໃຫ້ນ້ອງສຸລັດບໍ່ ນ້ອງ ເລືອກເອົາ ໄມ້ ນ້ອງນ້ອຍ ຄອບຄົວນ້ອງໄມ້ນ້ອງນ້ອຍຫັ້ນແຫຼະ. ເບິ່ງກໍຄືແບບບໍ່ມີຫຍັງນະ ຄືພໍ່ເພິ່ນກໍໜຸ່ມທີ່ສຸດເກົ່າ ສຸດເກົ່າ. ພໍເສື້ອ ດີຄືກັນ. ຖົງຍັງໄດ້ຢູ່ເຮືອນ ຖົງນັ້ນ ຍັງຊິ ບໍ່ ຖົງເສື້ອຜ້າ ບໍ່ຕຽງປະ ສອງຖົງຢູ່. ນັ້ນແຫຼະ ກໍໄດ້ໄປແຈກເຂດນັ້ນ. ແຕ່ວ່າອ້າຍມາທາງນີ້ຄືກະຕຸກນ້ຳເດ້ ກໍເລີຍບໍ່ເປັນໃສ່ ໃສ່ກະຕຸກນ້ຳອີ່ຫຍັງອີກພີ່ນ້ອງເອີຍ ມາໃຫ້ຊ່າງເພິ່ນກິນ. ນັ້ນໜ້າກໍໄດ້ ໄປພຸ້ນກ່ອນຊັ້ນ. ໂດຍ ໂດຍ ໄມ້ ໄມ້ ໄມ້ຢູ່ນຳເທີ ທຳໄມເທີໄມ່ສົ່ງຄືນດ້ວຍ? ເອົາໄອ້ນ້ອງນັ່ງຄຸຍ. ຄຸຍເລື້ອຍໆ ຄຸຍກັນ. ເປັນຈັ່ງໃດໄປບ້ານນີ້? ແລ້ວແຕ່ເຈົ້າດອກ. ແມ່ນ ເມື່ອວານບໍ່? ໂດຍ. ຖາມວ່າຄັກບໍ່ຄັກ ໄປຊອຍຄົນ ແຕ່ວ່າວິວເຮົາບໍ່ໄດ້ຄັນຊອຍ ແຕ່ວ່າເຮົາຢາກຊອຍອີ່ຫຼີ ເຮົາຮູ້ແລ້ວຄັນໄປຖ່າຍຄົນເຖົ້າມັນບໍ່ໄດ້ ແຕ່ເຮົາຢາກຊອຍເດ້. ເຮົາຊອຍເບື້ອງຕົ້ນຊື່ໆນະ ຊອຍສ່ຳເຮົາຊອຍໄດ້ ເຮົາຊິໄປເນັ້ນຖ່າຍແຕ່ເພິ່ນກໍເປັນໄປບໍ່ໄດ້ນະ. ເຮົາໄປນຳຄາດມື້ຄາວໄດ້ຢູ່ພີ່ນ້ອງ ແຕ່ວ່າຊິໄປຊອຍແຕ່ລາວຄູ່ມື້ຄູ່ມື້ກໍມັນບໍ່ມີເງິນເດ້ເຮົາ. ແມ່ນໆ. ຄັນເຮົາມີເງິນເຮົາກໍບໍ່ຍາກດອກ ຊອຍເພິ່ນແມ່ນບໍ່? ແມ່ນ ໆ. ເພາະວ່າຊີວິດຄົນເຖົ້ານີ້ມັນກໍຄືວ່າ ພີ່ນ້ອງເອີຍເນາະ ເພິ່ນວ່າຢູ່ໃກ້ໄມ້ ຢູ່ໃກ້ຝັ່ງຫັ້ນນະ. ແຕ່ວ່າເຮືອນນ້ອງກົງຕາບໍ່ໄດ້ໄປ ຄົນບໍ່ຢູ່. ບໍ່ຢູ່ບໍ່? ບໍ່. ໄປແຊັດບໍ່ມື້ນີ້? ບໍ່ ບໍ່. ແຊັດນ້ອງເພິ່ນບໍ່ ແຊັດຖາມບໍ່? ບໍ່ ຍັງ. ຊິລົງທາງນັ້ນບໍ່ມື້ນີ້? ກໍທາງນັ້ນແຫຼະນີ້ ມື້ນັ້ນກໍຊິລອງນັດເບິ່ງ. ໄປຫານັ້ນເດ້ ນ້ອງພິການນັ້ນເດ້. ອໍ. ນ້ອງລອຍ. ມີງົບທາງບ່າວຕູນ ນ້ອງແຊັດເບິ່ງ ເຂົ້າໄປ ເພາະວ່າຄອບຄົວນ້ອງກຸງຕາກໍທຸກເດ້ພີ່ນ້ອງເອີຍ. ບໍ່ແມ່ນວ່າບໍ່ທຸກ ທຸກເລີຍ ຢູ່ສາມຄົນ. ມັນມີແຕ່ຜູ້ຍິງຫັ້ນນະເນາະ. ແມ່ນ. ບໍ່ໄດ້ມີຜູ້ຊາຍເດ້ ແລ້ວກະຫາເຊົ້າກິນຄ່ຳ ໄປຜູ້ຍິງໄປຫາເງິນຍາກໆແດ່ ບໍ່ຄືຜູ້ຊາຍ ຫາເງິນກະໄປ ບໍ່ຮູ້ຈັກ ຈົນວ່າບ່ອນໃດບ່ອນໜຶ່ງອັນຕະລາຍ ຜູ້ຍິງ ມັນບໍ່ຄືຜູ້ຊາຍ ຜູ້ຊາຍໄປບ່ອນໃດກໍໄດ້ເນາະ ແຕ່ວ່າເຮົາມີຄວາມກ້າຫານໄປນະ ແຕ່ຜູ້ຍິງນີ້ຍາກແດ່ເດ້ ຊິອອກເຂົ້າໄປ ເຄື່ອນໄປ ຄັນໄປກໍເປັນໝູ່ເປັນພວກ ແມ່ນບໍ່? ແມ່ນໆ. ໄປກໍໄປ ມີພີ່ນ້ອງມີຫຍັງໄປຫັ້ນໄດ້ ມັນຊິໄປຄືນ້ອງກຸງຕາໄປຕອນນັ້ນ ເພິ່ນໄປຫາເກັບກາເຟກໍໄປນຳພີ່ນ້ອງ ມັນຊິໄປແຕ່ເພິ່ນຜູ້ດຽວກໍໄປບໍ່ໄດ້ ຜູ້ຍິງຜູ້ຫຍັງ ບໍ່ຄ່ອຍວ່າງດອກຜູ້ຍິງ. ຢ້ານ ໄປຜູ້ດຽວນີ້ ມັນສ່ຽງເດ້. ຫາປາບເດັກນ້ອຍເລີຍ. ໂດຍ ສະບາຍດີເນາະ ອັນ ນ້ອງກົງຕາຢູ່ຫັ້ນບໍ່? ນ້ອງກົງຕາຢູ່ເຮືອນບໍ່? ໂດຍ ໂດຍ ດຽວຊິເຂົ້າໄປຫາເດີ ອ້າຍນົງເພິ່ນຢາກຖ່າຍຄລິບໜ້ອຍໜຶ່ງ. ບໍ່ວ່າແຕ່ອ້າຍດອກ ນຳກັນນີ້ແຫຼະ. ໂດຍ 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 ໂອເຄ ໂອເຄ ປະມານບ່າຍໂມງຫັ້ນແຫຼະ. ບ່າຍໂມງນະ ປະມານນັ້ນ ເພາະວ່າຕອນນີ້ຕອນເຊົ້າຊິແວ່ທົ່ງຫວາຍກ່ອນເດ້ ບ່າຍໂມງເດີ. ແມ່ນບໍ່ເຈັບເຂົ້າໄປຫານ້ອງເດີມເນາະ ເພາະອ້າຍແດງມາສົ່ງໄມ້ເດ້. ນ້ອງເດີມບໍ່? ນ້ອງເດີມລາວໃຫ້ໂອນ ໂອນເອົາ ໂອນ ແຕ່ວ່າເຮົາວ່າເຮົາຢາກໄດ້ຄລິບກັບນ້ອງເພິ່ນ ເຮົາຢາກຖ່າຍ ເພາະວ່າດົນແລ້ວບໍ່ໄດ້ໄປຫານະ ແລ້ວນ້ອງເພິ່ນກໍບໍ່ໄດ້ຕອບ. ກໍໂອນບາງສ່ວນຊື່ໆກໍໄດ້ ໂອນບາງສ່ວນ ແລ້ວກໍຖ່າຍຄລິບບາງສ່ວນ ກໍບອກນ້ອງເພິ່ນ. ກໍບໍ່ໄດ້ຫຼາຍ 8 ແສນ. ຮະ? 8 ແສນ. ກໍອັນແຫຼະ ໂອນ 4 ແສນ ປະອີກ 4 ແສນ ເບິ່ງເອົາ ມັນຈັ່ງ ບາງທີນ້ອງຢາກໃຊ້ເດ້. ດີແທ້ນີ້ມັນກໍເອົາບັນຊີນ້ອງເລີຍກໍໄດ້ ໄດ້ ແມ່ນບໍ່? ແມ່ນ. ຢ້ານບາງຄັ້ງບາງຄາວເຮົາກໍໃຫ້ດີແທ້ ໃຫ້ນ້ອງເພິ່ນແຫຼະຈັບເອງກໍດີ ໃຫ້ທາງອາຈານເພິ່ນສົ່ງໃຫ້ເລີຍ ໂດຍຕົງ ດີກັນ ບັນຊີເພິ່ນ. ອາຈານບໍ່ຢາກໄລ່ຕິ ເງິນໜ້ອຍ. ລາວບໍ່ຢາກໄລ່ ລາວວ່າມີແຕ່ສົ່ງພ້ອມກັນ ແລ້ວກໍໃຫ້ເຮົາອ່ານກັນເອງ ເພາະວ່າເຮົາຮູ້ເດ້ ນ້ອງເດີມເທົ່າໃດ ເຮົາເທົ່າໃດ ເຮົາກໍຮູ້ເດ້ ເຮົາກໍບວກລົບຄູນຫານຢູ່ຫັ້ນ. ເພາະວ່າລາວຊິສົ່ງ ໃຫ້ສົ່ງຜູ້ນີ້ ສົ່ງຜູ້ນີ້ ເພາະວ່າເງິນໜ້ອຍເດ້ຂອງເຮົາ ມີແຕ່ເງິນໜ້ອຍ ມາຍິກມາຍ່ອຍ ເບົາຝົນແດ່ ເຮົາແດ່ ມັນກໍ ບາດດຽວເລີຍ. ແມ່ນ ມັນກໍຂີ້ຄ້ານ ລາວໂອນບາດດຽວເລີຍ. ລາວສະຫຼຸບລາວໂອນບາດດຽວ ລາວຂີ້ຄ້ານໂອນໃຫ້ຜູ້ນີ້ຜູ້ນັ້ນ ລາວວ່າມີແຕ່ເບົາເຈັບເຈົ້າຈັດການໃຫ້. ເພາະວ່າເຮົາເປັນຄົນບອກອາຈານເດ້ ໃຫ້ເຮົາຈັດການເລີຍ. ກໍຍາກແດ່ເນາະ. ເຮົາກໍມາບວກລົບຄູນຫານຢູ່ຫັ້ນແຫຼະ ແລ້ວກໍຢາກໄປສົ່ງດ້ວຍຕົວເອງແຫຼະ ເພາະວ່າເຮົາ ກໍນີ້ກໍວັນທີເທົ່າໃດ 26 30 30 ແຕ່ວັນທີ 26 ພຸ້ນເນາະ. 26 27 28 29 30 4 ວັນເອງ ເປັນຫຍັງລະ 4 ວັນໄປໃຫ້ນ້ອງເພິ່ນ ເປັນຫຍັງ ເພາະນ້ອງບໍ່ໄດ້ຢູ່ເດ້ ນ້ອງເດີມເພິ່ນບໍ່ໄດ້ຢູ່ເຮືອນ ຢູ່ເຮືອນ ເພາະວ່ານ້ອງກໍບໍ່ໄດ້ອັບເດດດົນ ບໍ່ຮູ້ວ່ານ້ອງເພິ່ນຢູ່ໃສຕອນນີ້. ບໍ່ໄດ້ໄປອັບເດດດົນ ຕອນນັ້ນໄປກໍມີແຕ່ເບົາຕຽງອັບເດດ ໄປຍາມໃດກໍເບົາຕຽງ ເພາະວ່າເຮົາຊິຖ່າຍຄລິບຊ້ຳ ມັນກໍ ເຮົາໄປຢາມຊື່ໆຫັ້ນນະ ມັນບໍ່ໄດ້ຊ່ວຍເຫຼືອນະ ແມ່ນບໍ່? ແມ່ນ ເພາະວ່າເຮົາບໍ່ມີຫຍັງເດ້. ຄັນວ່າເຮົາໄປຊ່ວຍເຫຼືອ ເຮົາຊິຖ່າຍ ເຈົ້າຖ່າຍ ຂ້ອຍຖ່າຍໄດ້ນະ ຄືນ້ອງກຸງຕາເນາະ ເລີ່ມຕົ້ນແມ່ນບໍ່? ໃນການຊ່ວຍເຫຼືອເລີ່ມຕົ້ນ ເຮົາຊ່ອຍເດ້ ຜູ້ນັ້ນ ຜູ້ນີ້ໄດ້ ເພາະວ່າບາງທີມີທັງເບົາເຈັບ ເບົາຕູນ ເບົາໂກ ເບົານົງ ເບົາສາຍ ເບົາເໝາະຫຍັງຫຼາຍແທ້ເນາະ ມັນຫຼາຍທາງຫັ້ນນະ ເບົາ ແຕ່ຖ້ານ້ອງເດີມນີ້ ຖ້າເຮົານັດໃຫ້ນ້ອງຢູ່ ແລ້ວກໍໄປອັບເດດຊື່ໆ ມັນບໍ່ງາມອີກ ທີ່ຕົ້ນ ນ້ອງເພິ່ນມີວຽກມີງານເດ້ ມີແຕ່ໄປຢ້ຽມໄປຢາມ ຄັນວ່າເຫັນ ເຮົາເຫັນ ເຮົາກໍບາງທີຢາກຢາມນັ້ນໄດ້ນະ ຄັນວ່າຊິ ຄືເຮົາໄປກໍໄປກັບເບົາຕຽງນີ້ ກໍໃຫ້ເບົາຕຽງເພິ່ນນັ້ນແຫຼະ ມັນມີເຄື່ອງມີຂອງເດ້ ເບົາຕຽງໄປ ຄັນບໍ່ມີເຄື່ອງມີຂອງ ລາວກໍຈັກຊິໄປເຮັດແນວໃດນະ ບໍ່ຄືຊ່ວງນັ້ນເດ້ ຊ່ວງນັ້ນເຫັນໃນຕຽງຖ່າຍ ເຮົາກໍໄປຖ່າຍນຳ ດຽວນີ້ບໍ່ ຕອນນັ້ນເຮົາຊ່ອຍເດ້ ຊ່ອຍເຫຼືອ ອັນນີ້ຄືນ້ອງພົນ ນ້ອງນ້ຳພົນນີ້ຍັງ ພີ່ນ້ອງ ທາງບ່າວນົງກໍມີແຕ່ 2 ລ້ານ 6 ເງິນ ນ້ອງນ້ຳຝົນບໍ່? ໂດຍ 2 ລ້ານ 6 ບັດນີ້ຊື້ໄມ້ນີ້ມັນຖືກຢູ່ 3 ລ້ານ ແມ່ນບໍ່? ກໍ ອັນໜຶ່ງ 5 ແສນແມ່ນບໍ່? ຫົກໂຕກໍ 3 ລ້ານ ແມ່ນ ແຕ່ວ່າທາງອ້າຍຊິອອກເລີຍ 4 ແສນຕື່ມ ໂອ້ ມັນເຮັດຍັງບໍ່ໄດ້ເດ້ ປະມັນກໍເທີນ 2 ລ້ານນີ້. ສາທຸເດີ. ໂດຍ ອອກຊະ ມັນຍາກຊ້າເນາະ. ຊື້ໄວ້ໄມ້ຕອນນັ້ນຍັງອີກຍັງຫຼາຍ ໂດຍ ພີ່ນ້ອງ ແຕ່ເລັກແຕ່ນ້ອຍແຫຼະ. ນີ້ແຕ່ເຮົາຊິແຈ້ງໝົດງົບໂຕນີ້ເນາະ. ແມ່ນ ຊິແຈ້ງຜູ້ໃຫຍ່ ແຈ້ງທາງ FC ໃໝ່ວ່າ ນີ້ໝົດແລ້ວ ທາງນ້ອງນ້ຳຝົນນີ້ ຈັກຊິຄືບໜ້າເປັນແນວໃດແມ່ນບໍ່? ເຮົາກໍຊ່ອຍເຫຼືອ ມັນກໍແລ້ວແຕ່ຜູ້ໃຫຍ່ເດ້. ແມ່ນ ເຮົາກໍ ເຮົາເປັນສະພານ ສະພານບຸນ ຖ້າຢຸດຊ່ຳນັ້ນ ເຮົາກໍຢຸດ ຢຸດ ຊິເຮັດແນວໃດ? ຖ້າເພິ່ນຕິດ ຕໍ່ ທາງບໍ່ເຈັບກໍບໍ່ມີ. ບໍ່ມີຫວາ? ກີບໜຶ່ງກໍບໍ່ມີ. ບໍ່ເວົ້າແຕ່ບາດ ກີບ ກີບໜຶ່ງກໍບໍ່ມີ. ກີບ ບໍ່ຕິແຫຼະ ບໍ່ມີ. ມັນແລ້ວແຕ່ບຸນໃດ. ແມ່ນ. ເອົາ ຄືນ້ອງຫານເຫັນບໍ່? ສຸດທາງອ້າຍກະຍັງບໍ່ໄດ້ເດ້ພີ່ນ້ອງ ມັນແລ້ວແຕ່ບຸນ. ແມ່ນ. ບາງທີບ່າວຕູນໄປຖ່າຍ ບຸນບ່າວຕູນກັບເພິ່ນກ່ຽວຂ້ອງກັນເນາະ. ແມ່ນ ກໍມີແນວນັ້ນ. ຄືບ່າວຕູນກັບນ້ອງບອງເດ້. ນະ ເປັນນ້ອງນ້ຳຝົນຫັ້ນນະ ອີ່ຕົ້ນນະ ໃຫ້ບ່າວຕູນໄປເນັ້ນໆ ເພາະ FC ນ້ອງບອງບ່າວຕູນຫຼາຍນະ ບາງທີເພິ່ນ ແມ່ນ ສະໜັບສະໜູນແດ່ເນາະ. ແມ່ນ ລອງເບິ່ງ. ໃຫ້ຕົ້ນນ້ອງເພິ່ນ ຝົນບໍ່? ແມ່ນ ໂດຍ ໃຫ້ໄປ ຊ່ອຍກັນແບກ ໄປເນັ້ນ ເບິ່ງ ແມ່ນນະ ໄປຊ່ອຍ ພານ້ອງເພິ່ນໄປຊ່ອຍ ເພິ່ນວ່າຄົນທຸກຄົນຍາກແດ່ບັດນະ ຕອນມັນເປັນກະແສເນາະ. ແມ່ນ. ບາງທີໄດ້ບຸນໄດ້ກຸສົນນຳກັນນັ້ນເດ້. ແມ່ນ ແຮງ ຕົວນີ້ຊິຮັກກັນ ນິລັນດອນ. ເຮົາກໍຕ້ອງໄປຊ່ອຍຫັ້ນແຫຼະ ມັນໄປດັນກ່ອນ ຖ່າຍຕົວເອງນີ້ໄດ້ຢູ່ດອກເນາະ ເລື່ອງໄດ້ ແຕ່ວ່າມັນໄດ້ແຕ່ ເປັນຫຍັງ? ໂອ້ ແຮງເໝັນກວ່າເກົ່າແຫຼະ ຈັກຖູແຂ້ວຢູ່ບໍ່ເນາະ ນ້ອງບອງ ຫອມຢູ່ບໍ່? ຫອມຢູ່ບໍ່? ແຂ້ວຢູ່. ເໝັນ. ໂອ້ຍ ເໝັນຄືເໝັນເວີຍ ໄປຢູ່ຕົວະເນາະ. ແມ່ນ. ເດີນທາງ ໄປ ໄປພີ່ນ້ອງເອີຍ. ໄມ່ ໃຈອ້າຍ. ໂດຍ ໂດຍ. ອອບ ຈັກເປີເຊັນເນາະ? ຈັກເປີເຊັນ? ໃສ່ເກີບຜ້າໃບ. ຈັກເປີເຊັນຄວາມພ້ອມ? ບໍ່ມີຫວາ? ແນວໃດເກີບຜ້າໃບ? ເກີບຜ້າໃບ. ເກີບຄີບ. ນີ້ເກີບຜ້າໃບ. ແບບນີ້ ເກີບຄີບ. ອັນນີ້ເກີບຄີບ. ແຕ່ມາແລ້ວຮອດ ຄວາມພ້ອມ. ໂດຍ ພ້ອມແລ້ວ. ເຕັມຮ້ອຍ. ເປັນໜ້ອຍເດ້ ອາກາດຮ້ອນນະ. ເຕັມຮ້ອຍ ໄດ້ຮ້ອຍ. ໂດຍ. ຮ້ອນເດ້ ໜ້າດຳໂລດ. ໜ້າດຳໜ້າປີເລີຍ. ໃສ່ອັນນັ້ນເດ້ ນີ້ແພັດປາກຄືວ່າເຈັບ. ໃສ່ຜ້າປາກເດ້ ມັນຮ້ອນເດ້. ໄປ ໄປ ພີ່ນ້ອງເດີນທາງ. ລືມ ພໍ່ແມ່ຍັງຢູ່ບໍ່? ໄປກອບເລີຍ. ຂໍພໍ່ແມ່ກ່ອນ ຢ້ານເພິ່ນຊິຕົກໃຈວ່າໄປໃສ. ໄປ ໄປໂລດ ໄປໂລດ. ໄປ ໄປຂອບໄປ ຕ້ອງຂອບເດ້. ໂອ້ຍ ເອົາລູກສາວໄປ ທຸກຄັ້ງເນາະ. ທຸກຄັ້ງ ຕ້ອງຂອບ. ມີມາລະຍາດທີ່ດີທີ່ສຸດ ເຮັດຫຍັງກໍຢ່າ ເຮົາຕ້ອງບໍ່ກ້າວກ່າຍເກີນພໍ່ແມ່ເພິ່ນເດ້. ແມ່ນ. ເພິ່ນກໍຄືພໍ່ແມ່ເຮົາແຫຼະເນາະ. ບໍ່ ຝົນກໍແຊັດນຳໆຢູ່ເດ້. ໄປໃສ? ເພິ່ນຖ້າເດ້ ຢູ່ທົ່ງຫວາຍ. ເຫັນເພິ່ນໄປວັດພູຢູ່. ມື້ນີ້ 31 ເນາະ ມື້ທີ 1. ແມ່ນ. ມື້ຮືຂຶ້ນຕິ ມື້ໃດຂຶ້ນທີ 3 ມື້ເຈົ້າຂຶ້ນ? ຂຶ້ນວັນທີ 2. ມື້ອື່ນ ມື້ຮື ແມ່ນ ມື້ວັນພຸດນີ້ຊິ. ແຕ່ຕາຍບາດນີ້ ເງິນຄຳບໍ່ທັນກຽມຊ້ຳ ຄິດວ່າຍັງດົນເດ້. ດົນເດ້. ຄິດວ່າຍັງທິດປາຍ. ວັນທີ 2. ເອົ້າ ບາດນີ້ບໍ່ຕູນເອີຍ ເອີຍ ບາບເດ້ ຕາບາບເດ້ ບໍ່ຕູນເອີຍ ເຮົາບໍ່ທັນກຽມ ເຮົາຄິດວ່າຍັງທິດປາຍ. ຂອງຊັກຮຽບຮ້ອຍໝົດບໍ່? ວັນທີ 2 ຂຶ້ນ. ໂອ້ ຕາຍ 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 ຕາຍ. ທີ 2 ບໍ່ຂຶ້ນ? ທີ 2. ຕົວທີ 3 ທີ 3 ທີ 2. ທີ 3 ໄອ້ຕຽງບອກທີ 2 ອະ. ທີ 3 ເຮົາຢູ່ພຸ້ນ. ແມ່ນ ໄອ້ຕຽງເຂົ້າໄປ ທີ 4 ມານີ້. ທີ 4 ບໍ່ໄດ້ມາດອກ ໄປເອົາລາວ ທີ 4. ທີ 2 ເຮົາໄປຮອດ ທີ 3 ໄອ້ຕຽງໄປເອົາ ທີ 3 ທີ 3 ແມ່ນ ທີ 4 ນີ້ເຮັດແນວໃດກໍໄດ້ ສຸດອ້າຍເພິ່ນ. ທີ 4 ກໍມານີ້. ສຸດອ້າຍເພິ່ນນະ ຮຽບຮ້ອຍ ເພິ່ນໃຫ້ເຮັດແນວໃດເຮົາກໍຕາມອ້າຍເພິ່ນ. ໂອເຄ ໄປ ໄປ ລຸຍກ່ອນ ພະເອກນາງເອກ ລຸຍ. ໄປ ບໍ່ຮູ້ວ່າໄປໃສພີ່ນ້ອງ ລໍລຸ້ນໄປນຳກັນພີ່ນ້ອງເອີຍ. ໄປ ບໍ່ຮູ້ວ່າຊິຮອດຫຼືບໍ່ຮອດ ດຽວວ່າກັນພີ່ນ້ອງ. ສະບາຍດີ ໄປທາງໃດ? ໄປປະເຂົາອີກ ໄປຊື້ເຂົາໃຫ້ເຂົາ. ສະແດງວ່າໄປລັດບ່ອນນັ້ນ. ຊິໄປທາງພຸ້ນເລີຍ. ເອົາ ຈັ່ງໃດກໍກັບມາທາງນີ້ອີກ. ຕອນແລງບໍ່? ແມ່ນ. ກັບໄປແຕ່ງໃຫ້ເຈົ້າເຂົ້າ. ໂດຍ ໂດຍ ໄປແຍກສັດ ໂດຍ ວ່າມັນຊິອັນນັ້ນກ່ອນ ໄປ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ກະທີມງານເຮົາກະມາຮອດທຸ່ງຫວາຍ ຊິເດີນທາງຕໍ່ພຸ້ນແຫຼະ ເມືອງລະມາມ ແຕ່ວ່າມາແວ່ທາງນີ້ກ່ອນ ເຮືອນນ້ອງນ້ຳຝົນພີ່ນ້ອງ ມາເຈີຄົນດັງ. ສະບາຍດີເດີ. ໂດຍ ສະບາຍດີ ບໍ່ເຈັບ. ໄປໃສ? ຊີຣີຫຍັງຫັ້ນນະ ຊີຣີຫຍັງ? ຮອກ ເອົາ ໜູຊິເຕະບານ. ອໍ ເຕະບານພີ່ນ້ອງເອີຍ ນີ້ ເຕະບານຢູ່ໃສນ້ອງ? ຊ້ອມວ່າຊິເຕະຫ້ວຍດຳ. ຢູ່ຫ້ວຍດຳ ກັບທີມອ້າຍ? ບໍ່ ແບບເຕະນຳເຂົາ. ອະໄລເຕະນຳເຂົາ? ເອົາ ເນາະ ຊ້ອມ. ເອົາ ຊິເຕະໃຫ້ທີມຫ້ວຍດຳ? ບໍ່ ກັບທີມເມື່ອກີ້ນີ້ ແຕ່ວ່າ ເຈີກັນກັບທີມໃດ? ຄົນຢູ່ຫ້ວຍດຳ. ຄົນຢູ່ຫ້ວຍດຳ ຄຸ້ມທົ່ງໂກ່ງ ຫຼື ທົ່ງຍາວ? ທົ່ງໂກ່ງ. ອໍ ຄືຢູ່ ຢ່າເຈີກັບທົ່ງຍາວເດີ ເສິກໜັກ ໃຊ້ແຕ່ກຳລັງ ຫຼ່ຽມບໍ່ມີ ອຳຢ່າງດຽວ ເຫັນບໍ່? ໂອ້ ເຂົ້າກັນເລີຍ. ເສື້ອໃຜນີ້? ເສື້ອນຳບ່າວຕຽງ. ມີບໍ່ ຊົງກິລາໂຕນີ້? ບໍ່ມີ. ບໍ່ ບໍ່ ວ່າຄັນບໍ່ມີກໍຊິເອົາໃຫ້ຈັກໂຕໜຶ່ງ. ບໍ່ມີ. ບໍ່ ໂຕເຮົາໃສ່ຫັ້ນເດ້ ໂຕອ້າຍໃສ່ຫັ້ນເດ້ ເຫັນບໍ່? ຊື້ໃໝ່ເລີຍ ນີ້ ນ້ອງເພິ່ນມີຢູ່ສູງ ແມ່ນຊິເອົາໂຕນຸ່ງແລ້ວ. ບໍ່ ກຳລັງນຸ່ງສອງສາມຄັ້ງນີ້ນະ ໂຕໃໝ່ ແຕ່ວ່າເຫັນບໍ່ ຊົງ ສາມຄັ້ງ ແຕ່ວ່າບໍ່ເປັນຫຍັງນະ ຊົງນະ ມັນກໍໂພດໄດ້ນ້ອງແກໂຕນຸ່ງແລ້ວ ຊື້ເລີຍ. ວ້າວ ຊື້ອັນງ່າຍ ກັນວ່າຊື້ ຊົງແມ່ພິມລາວເອົາໃຫ້ສອງໂຕເດ້. ນ້ອຍບໍ່ແຫຼະ? ນ້ອຍ ພໍດີ ພໍດີ ທີ່ເຫັນອ້າຍໃສ່ນີ້ ຊົງໂຕໜຶ່ງ ມີອີກໂຕໜຶ່ງຫັ້ນນະ. ໂດຍ ໂດຍ. ນັກກິລາສັງກັດຕຽງທອງ ແມ່ນບໍ່? ຢູໄນເຕັດ ຢູ່ນີ້ຫົວໜ້າທີມ. ໃສ່ ນີ້ ບໍ່ໄດ້ແລ່ນມື້ນັ້ນ ມີແຕ່ ຕົວປະດັບ ຕົວປະດັບເດີນ. ຊື້ເອງບໍ່? ໂດຍ. ເທົ່າໃດເກີບນີ້? ແບບວ່າ ບໍ່ຢາກໄດ້ເກີບ ຢາກເຕະ. ປາດ ຜູ້ບ່າວຊື້ໃຫ້ບໍ່? ເອີ ຜູ້ບ່າວທາງໃດຊື້ໃຫ້ນີ້? ສີຊົມພູຊະດ້ວຍ. ຮະ? ນີ້ບໍ່ ຊິບໍ່ຖ່າຍອັນນັ້ນ ຖ່າຍມານີ້ກໍຖ່າຍມານີ້ ຫຼັກການຖ່າຍ. ບໍ່ເປັນຫຍັງດອກ ນ້ອງເພິ່ນຕ້ອງແບບນີ້ຢູ່ແລ້ວ ເພາະວ່າເຕະບານເດ້. ແມ່ນ. ມັນຫຼີກລ່ຽງບໍ່ໄດ້ ໃຫ້ໄປນຸ່ງຊົງຂາຍາວບໍ່ໄດ້ ຕ້ອງຂາສັ້ນ ແຕ່ວ່ານີ້ບໍ່ແມ່ນຊົງກິລາ ກໍມັນ ບໍ່ມີຊົງກິລາເດ້. ມີບໍ່ຊົງກິລາ ຊົງສະປອດ ຊົງນີ້? ບໍ່ມີ. ບໍ່ມີບໍ່? ໂດຍ. ຊົງອ້າຍ ມີສອງໂຕ ແມ່ພິມໃຫ້. ເອົາ ຈັບ ຈັບ ຈັບມາເລີຍ. ໂຕໜຶ່ງນີ້ ຈັບເລີຍອ້າຍນ້ອງ ໂຕໜຶ່ງນີ້ອ້າຍໃສ່ແລ້ວ. ໂດຍ. ໂຕທີສອງນີ້ ໃສ່ບໍ່? ໃສ່ສອງສາມເທື່ອ. ວ່າຊິໃຫ້ນ້ອງ ບໍ່ ຄັນໂຕນັ້ນວ່າ ເອົາ ແບບວ່າມັນບໍ່ທັນເກົ່ານະ ແບບຖ້າຊັກໄວ້ ນ້ອງເພິ່ນບໍ່ຮູ້ວ່າເຮົາໃສ່ແລ້ວນະ ຄັນຕົວະຈະໄດ້ຄືກັນ. ສອງສາມເທື່ອແລ້ວບໍ່? ແມ່ນ. ໂອ້ຍ ຊື້ໃໝ່ໃຫ້ນ້ອງບໍ່ດີກວ່າບໍ່? ຖາມວ່າຊື້ ຊື້ໄດ້ ແຕ່ວ່າບັນຫາບ່ອນອັນນັ້ນແຫຼະ. ບໍ່ມີເງິນ ກໍບໍ່ໄດ້ແພງປານໃດດອກ. ເອີ ດຽວຊິຊື້ໃຫ້ອະ ຊົງກິລາ ໄປເອົາໂລດ ເດີ ດຽວມີເວລາແລ້ວອ້າຍຊິມາ. ໂດຍ. ຊິໄປຊ້ອມຕອນນີ້ນີ້ ກາງເວັນນີ້. ຈັກ ຄັນໝູ່ຊ້ອມ ພາຊ້ອມກໍຊ້ອມ. ໂດຍ. ໃຜໂຄດ? ໝູ່ບໍ່ພາຊ້ອມ ບໍ່ແມ່ນແມວບໍ່? ບໍ່ ບໍ່ເນາະ. ອັນນັ້ນໃຜຫົວໜ້າທີມ? ໃຊ່ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດ ຫົວໜ້າທີມບໍ່? ໂດຍ. ກະເຕະທຳມະດາ ແບບເຕະນຳເຂົາ ບໍ່ແມ່ນວ່າຫົວໜ້າທີມອີຫຍັງ. ໂດຍ. ແຕ່ວ່າ ເອົາວ່າຫົວໜ້າທີມ ອ້າຍ. ເອົາບໍ່? ຊິສະໜັບສະໜູນໃຫ້ ໄປທາງນັ້ນກໍໄດ້. ໂດຍ ໂດຍ ໂດຍ. ຄັນວ່າຕີກໍວັນທີ 31 ຕີບ້ານ. ຕີບ້ານ ໃສວ່າຊິຍົກເລີກເບິດ? ໃສວ່າຍົກເລີກ ໃຜວ່າ ຍົກເລີກ? ເມັດຄຳ ວ່າເຮົາເຕະຢູ່ບ້ານນີ້ ແຂ່ງ ເຕະບ້ານບໍ່? ຕີກໍມີ ຕີບ້ານຊົງກໍມີ. ໂດຍ. ໂດຍ. ຕີວັນທີ 31. ໂດຍ ໂດຍ ໄປ ມີແຕ່ວ່າ ໂດຍ ໃຫ້ນ້ອງໄປຊ້ອມຊະ. ໂດຍ. ໄອ້ຕົ້ນ ໄປເດີ. ໂດຍ. ອັນນີ້ກໍຊິລົງໄປລຸ່ມແລ້ວພີ່ນ້ອງເນາະ. ໄມ້ ໄອ້ແດງເພິ່ນກໍມາ. ເດີ. ໂດຍ ໂດຍ. ແບບເດັດຈັກໜຶ່ງວິ ໜຶ່ງວິ ຊິຖ່າຍໃຫ້ເບິ່ງ. ເອີ ໄປ ໄປ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວຈິບກໍຊິກ່ອນເນາະ ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຈິບຕະຫຼອດມາ ແລ້ວກໍບໍ່ຖິ້ມບໍ່ປະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງຂຶ້ນໄປເດີ ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ສາທຸ. ໄປ ພົບພໍ້ກັນຄລິບໜ້າເດີ ບາຍບາຍພີ່ນ້ອງ.